ຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນທີ 1 ມິຖຸນາ ວັນເດັກນ້ອຍສາກົນ, ເຫັນໄດ້ວ່າຫຼາຍພາກສ່ວນກໍໄດ້ຈັດກິດຈະກຳໃນການປົກປັກຮັກສາປ່າໄມ້, ລວມໄປເຖິງກິດຈະກຳໃນການປົກປ້ອງດູແລສິດທິຂອງເດັກນ້ອຍ ເພື່ອໃຫ້ເຕີບໃຫຍ່ຢ່າງມີຄຸນນະພາບ, ເປັນກຳລັງສຳຄັນໃນອະນາຄົດຂອງຊາດ. ໃນນັ້ນ, ທາງຫໍສະໝຸດແຫ່ງຊາດກໍໄດ້ຈັດຫຼາຍກິດຈະກຳ ເພື່ອເປັນການປູກຝັງ ແລະ ສົ່ງເສີມໃຫ້ເດັກນ້ອຍມັກຮັກໃນການອ່ານ, ເພື່ອເປັນການສະເຫຼີມສະຫຼອງວັນສຳຄັນດັ່ງກ່າວ. ກິດຈະກຳດັ່ງກ່າວຈັດຂຶ້ນວັນທີ 28 ພຶດສະພາ 2026 ທີ່ຫໍສະໝຸດແຫ່ງຊາດ. ກ່າວເປີດພິທີຄັ້ງນີ້ໂດຍທ່ານ ພະຂັນໄຊ ສີຄັນໄຊ ຫົວໜ້າກົມຈັດຕັ້ງກະຊວງວັດທະນະທຳ ແລະ ການທ່ອງທ່ຽວ. ເຂົ້າຮ່ວມມີທ່ານນາງ ຈຳພອນ ວົງສາ ປະທານສະຫະພັນແມ່ຍິງກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍນ້ອງນັກຮຽນ, ຄູອາຈານ ແລະ ພາກສ່ວນກ່ຽວຂ້ອງ. ທ່ານ ສຳລານ ຫຼວງອະໄພ ຜູ້ອຳນວຍການຫໍສະໝຸດແຫ່ງຊາດ ກ່າວວ່າ ວັນເດັກນ້ອຍສາກົນເປັນວັນສຳຄັນທີ່ສັງຄົມໃຫ້ຄວາມສົນໃຈຕໍ່ການພັດທະນາເດັກນ້ອຍ ທາງດ້ານການສຶກສາ, ສຸຂະພາບ ແລະ ຈິດໃຈ, ເພາະເດັກນ້ອຍເປັນອະນາຄົດຂອງຊາດ. ການສ້າງສະພາບແວດລ້ອມທີ່ດີ ແລະ ປອດໄພ ຈະຊ່ວຍໃຫ້ເດັກນ້ອຍກ້າຄິດກ້າສະແດງອອກ ແລະ ພັດທະນາຄວາມສາມາດຂອງຕົນເອງໄດ້ຢ່າງເຕັມທີ່. ຕໍ່ກັບການຈັດງານສະເຫຼີມສະຫຼອງວັນທີ 1 ມິຖຸນາ ກໍຄືວັນເດັກນ້ອຍສາກົນເນາະ, ຖືວ່າເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນ. ກໍຖືໄດ້ວ່າຫໍສະໝຸດແຫ່ງຊາດຂອງພວກເຮົາ ຈຶ່ງມີບົດບາດໃນການສົ່ງເສີມໃນການອ່ານໃຫ້ແກ່ນັກຮຽນ, ນັກສຶກສາ, ໂດຍສະເພາະກໍແມ່ນພວກເຮົາໄດ້ສົ່ງເສີມການອ່ານໃຫ້ແກ່ນັກຮຽນນ້ອງນ້ອຍ ແຕ່ອະນຸບານ, ປະຖົມເນາະ, ໂດຍພື້ນຖານນັ້ນ. ສຳລັບກິດຈະກຳຄັ້ງນີ້ ພວກເຮົາມີສະຫະພັນແມ່ຍິງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ເຂົ້າມາມີສ່ວນຮ່ວມກັບຫໍສະໝຸດແຫ່ງຊາດຂອງພວກເຮົາ ເພື່ອຊຸກຍູ້ສົ່ງເສີມກິດຈະກຳດັ່ງກ່າວໃຫ້ມີບັນຍາກາດຟົດຟື້ນ ແລ້ວກະມີການສະແດງສິລະປະ, ມີການຖາມຕອບ, ຫຼິ້ນເກມ ແລ້ວກະມີການອ່ານ, ແຂ່ງຂັນການອ່ານປຶ້ມເນາະ, ແລ້ວກະສະແດງວັດທະນະທຳຂອງລາວເຮົາ ເພື່ອໃຫ້ເດັກນ້ອຍເຮົາໄດ້ຮັກການອ່ານ ເລີ່ມແຕ່ຍັງນ້ອຍເປັນຕົ້ນໄປ. ສຳລັບງານມື້ນີ້ເນາະ ພວກເຮົາໄດ້ຮ່ວມກັນຈັດ ຮ່ວມກັບຫໍສະໝຸດແຫ່ງຊາດ ແລະ ມູນນິທິເອເຊຍປະຈຳລາວ. ຖືວ່າມື້ນີ້ເປັນມື້ສຳຄັນໃນໂອກາດວັນທີ 1 ມິຖຸນາ ເຊິ່ງວ່າປີນີ້ຄົບຮອບ 101 ປີ ທີ່ທົ່ວໂລກ ກໍຄື ສປປ ລາວ ພວກເຮົາແມ່ນສະເຫຼີມສະຫຼອງວັນເດັກນ້ອຍສາກົນ. ຈຸດປະສົງໃນງານມື້ນີ້ກໍເພື່ອວ່າສ້າງໂອກາດໃຫ້ເດັກນ້ອຍໄດ້ເຂົ້າເຖິງ ໂດຍສະເພາະແມ່ນການເຂົ້າເຖິງຂໍ້ມູນຂ່າວສານທາງດ້ານວັດທະນະທຳ, ຄຸນຄ່າທາງດ້ານວັດທະນະທຳ, ສົ່ງເສີມໃຫ້ຊີວິດການເປັນຢູ່ເຂົາເຈົ້າດີຂຶ້ນ. ໂດຍສະເພາະເຮົາເນັ້ນໃສ່ກິດຈະກຳການອ່ານສຳລັບເດັກໃຫ້ໄດ້ທົ່ວເຖິງ, ໃຫ້ເຂົາເຈົ້າໄດ້ມີຄວາມຮູ້ທັກສະໃນຊີວິດການເປັນຢູ່, ການຮ່ຳຮຽນ ແລະ ເປັນອະນາຄົດຂອງຊາດໃນຕໍ່ໜ້າ. ພ້ອມດຽວກັນນັ້ນ, ການຮ່ວມມືຈາກຄອບຄົວ, ໂຮງຮຽນ ແລະ ສັງຄົມ ແມ່ນສິ່ງສຳຄັນໃນການດູແລເດັກນ້ອຍ, ໂດຍສະເພາະການສົ່ງເສີມໃຫ້ເດັກນ້ອຍໄດ້ຮຽນຮູ້, ມີຄຸນນະທຳ ແລະ ຫ່າງໄກຈາກສິ່ງມຶນເມົາ ຫຼື ຄວາມຮຸນແຮງທຸກຮູບແບບ. ດັ່ງນັ້ນ, ການຈັດກິດຈະກຳທີ່ສ້າງສັນ ເຊັ່ນ ການສະແດງສິລະປະວັນນະຄະດີ, ການອ່ານນິທານ, ການມອບຂອງຂວັນ, ການຫຼິ້ນເກມສົ່ງເສີມການຮຽນຮູ້, ຖາມຕອບ ແລະ ກິດຈະກຳອື່ນໆ ກໍເພື່ອສ້າງຄວາມສຸກ ແລະ ຮອຍຍິ້ມໃຫ້ແກ່ເດັກນ້ອຍ. ງານນີ້ກໍຮູ້ສຶກວ່າເຮົາກໍເຄີຍເປັນເດັກນ້ອຍມາກ່ອນ ແລ້ວກໍມີຄວາມຕື່ນເຕັ້ນຫຼາຍໆຢ່າງ. ຄິດວ່ານ້ອງໆຈະໄດ້ຜົນປະໂຫຍດກໍຄື ເຂົາເຈົ້າຈະໄດ້ຮູ້ກ່ຽວກັບທັກສະໃນການອ່ານ ແລ້ວກໍການຟັງການສະແດງໃຫ້ມີຄວາມກ້າຫານຍິ່ງຂຶ້ນ ເພາະວ່າບາງຄົນຍັງບໍ່ທັນກ້າຄິດກ້າສະແດງອອກ ແຕ່ວ່າມາເຫັນໝູ່ເນາະ ໝູ່ທີ່ວ່າຂຶ້ນສະແດງຫັ້ນນະ ເຂົາເຈົ້າກໍເກີດວ່າ ອຸ້ຍ ນາຍຄູ ຫຼານກໍຢາກໄປເຮັດໃນຈຸດໆນັ້ນຊີ້ນະ. ດີໃຈ ແລະ ຕື່ນເຕັ້ນຫຼາຍ. ຫຼານມັກກິດຈະກຳຫຍັງທີ່ວ່າເພິ່ນຈັດໃນມື້ນີ້? ເລົ່ານິທານ. ການອ່ານໄດ້ຄວາມຮູ້ດີ ແລະ ໄດ້ຄວາມຮູ້ຫຼາຍ. ມີຄວາມຮູ້ຫຼາຍ ແລະ ກໍມ່ວນຊື່ໃນດ້ານຕົວເອງນຳ. ຢາກໃຫ້ອ່ານນິທານຫຼາຍກວ່າ. ວັນເດັກນ້ອຍສາກົນບໍ່ພຽງແຕ່ເປັນວັນແຫ່ງຄວາມສຸກຂອງເດັກນ້ອຍເທົ່ານັ້ນ, ແຕ່ຍັງເປັນການກະຕຸ້ນໃຫ້ທຸກພາກສ່ວນຫັນມາໃສ່ໃຈ ແລະ ຮ່ວມກັນສ້າງອະນາຄົດທີ່ດີໃຫ້ແກ່ເດັກນ້ອຍລາວ. ເພາະເດັກນ້ອຍປຽບຄືກັບເຈ້ຍສີຂາວ, ຖ້າເຮົາວາດພາບໃສ່, ກໍຈະເຮັດໃຫ້ເຂົາເຈົ້າເປັນໄປຕາມທີ່ເຮົາວາດ. ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນອະນາຄົດ.